Lao Disaster Preparedness Partnership, or LDPP, is taking key steps to strengthen disaster preparations, response, and management across the Lao People's Democratic Republic. Established in 2020, the LDPP serves as a tripartite coordination mechanism. It brings together three key sectors: the Lao government, the private sector, represented by the National Chamber of Commerce and Industry, and local civil society through the Lao Civil Society Organization Coordination Office. ມີທັງສາມພາກສ່ວນໄດ້ເຂົ້າຮ່ວມ ຈາກຕາງໜ້າທັງພາກລັດ, ພາກທຸລະກິດ ແລະກະພາກທາງສັງຄົມ. ເຊິ່ງກົນໄກດັ່ງກ່າວນີ້ກະແມ່ນເປັນກົນໄກປະສານງານໃນການຕອບໂຕ້ ກະກຽມ ແລະຕອບໂຕ້ຕໍ່ໄພພິບັດເນາະ. ມັນເປັນການປະກອບສ່ວນທາງດ້ານສັງຄົມເນາະ. ນອກຈາກທີ່ເຮັດທຸລະກິດແລ້ວມີຜົນກຳໄລແລ້ວເນາະ, ແນ່ນອນກໍຕ້ອງໄດ້ມີການສົ່ງທຶນຄືນໃຫ້ກັບສັງຄົມ, ກໍໂດຍສະເພາະກໍແມ່ນການເຮັດປະກອບສ່ວນທາງດ້ານເລື່ອງໄພພິບັດທີ່ອາດຈະເກີດຂຶ້ນນີ້ແຫຼະເນາະ. ສະນັ້ນພວກເຮົາຈະຕ້ອງມີການກະກຽມຢ່າງຄັກແນ່. This nationwide initiative also aligns with regional frameworks, notably the Asian Preparedness Partnership, or APP, which connects disaster management efforts across six member nations: Cambodia, the Philippines, Sri Lanka, Myanmar, Pakistan, and Nepal. ໂດຍສະເພາະແມ່ນທຸລະກິດຂະໜາດນ້ອຍກາງນີ້ເນາະ ກ່ຽວກັບເລື່ອງໄພພິບັດເກີດຂຶ້ນມາປັບນີ້ ແລະເຂົາເຈົ້າຈະມີການປັບໂຕແນວໃດ ມີການກຽມພ້ອມແນວໃດ ເພື່ອບໍ່ໃຫ້ທຸລະກິດເຂົາເຈົ້າເສຍຫາຍ. ຖ້າທຸລະກິດເຂົາເຈົ້າເສຍຫາຍແລ້ວ ຈະເຮັດໃຫ້ການຂາດທຶນເນາະ ການຂາດທຶນຕ່າງໆ. ການມີສ່ວນຮ່ວມຂອງພາກເອກະຊົນນີ້ ໃນການຕອບໂຕ້ ການຟື້ນຟູ ກະເຮັດໃຫ້ການກຽມພ້ອມໄພພິບັດນີ້ໄດ້ເຮັດໃຫ້ມັນເສຍຫາຍນ້ອຍລົງເນາະ. ງານຄຸ້ມຄອງໄພພິບັດຂອງພາກທຸລະກິດ ຖືວ່າເປັນຈຸດໜຶ່ງທີ່ສຳຄັນໃນການທີ່ຈະຊ່ອຍຜັກດັນໃຫ້ກົນໄກສາມຝ່າຍ ກໍຄື LDPP ໃຫ້ມີຄວາມສາມາດໃນການຂັບເຄື່ອນ ຫຼືວ່າມີການປະສານງານ ຈົ່ງໃຫ້ຄວາມສຳຄັນໃນຂະບວນການສະໜັບສະໜູນບັນດາກິດຈະກຳ. Working under the leadership of the Central Disaster Management Committee, the LDPP focuses on grassroots community engagement by enhancing coordination between public, private, and civil society actors. The partnership aims to ensure the country is fully prepared to respond to natural disasters at a moment's notice.